ໂອ້ ສຸເຈົ້າເອີຍ ກະແສສັງຄົມຈັກແມ່ນຫຍັງຕໍ່ແມ່ນຫຍັງ ຈັກຄລິບຫຍັງຕໍ່ຄລິບຫຍັງຊຸມື້ນີ້. ໂອ້ຍ ລ່າສຸດມາເຫັນຄລິບໜຶ່ງ ດ້ອຍຄ່າປະເທດລາວເຮົາ. ເຮົາເປັນຄົນລາວ ຈະໄປດ້ອຍຄ່າປະເທດລາວເຮົາເຮັດຫຍັງ? ຊິເປັນຈັ່ງໃດກໍຄືປະເທດເຮົາເນາະ ມັນຊິໄປທຽບເຂົາຈັ່ງໃດ? ເຂົາຜູ້ສ້າງມາ ເຂົາຈັກສ້າງມາກ່ອນເຮົາຈັກກີ່ພັນປີ ຊິບໍ່ໃຫ້ເຂົາຈະເລີນຈັ່ງໃດ? ບ້ານເຮົາມັນກໍຄ່ອຍໄປຄ່ອຍມາ ກໍສ່ຳນີ້ກໍໂອເຄ. ຄືຊຸມື້ນີ້ຂ້ອຍດີໃຈແລ້ວ ຂ້ອຍສຳລັບຂ້ອຍ ບໍ່ຮູ້ຄົນອື່ນດອກ ຈາກໃຈຂ້ອຍເດ້. ໃຜຊິວ່າຈັ່ງໃດກໍຢ່າ ຂ້ອຍລະພູມໃຈໃນຄວາມເປັນລາວແຫຼະຊຸມື້ນີ້. ເຖິງວ່າຂ້ອຍຊິຢູ່ບ້ານນອກ ຂ້ອຍກໍພູມໃຈເດ້. ພູມໃຈບ່ອນໃດ? ມັນບໍ່ໄດ້ດີ້ນຮົນຫຼາຍ ບໍ່ໄດ້ເມື່ອຍຫຼາຍ. ບາງຄົນໄປເຫັນຄວາມຈະເລີນກຸງເທບ ໂອ້ຍ ມັນກໍຈະເລີນແຫຼະເນາະ. ໄປເຫັນຄວາມຈະເລີນຢູ່ໃນປະເທດລາວເຮົາ ວຽງຈັນ ຖາມວ່າມັນຈະເລີນບໍ່? ມັນກໍຈະເລີນແຫຼະເນາະ. ແຕ່ໃຫ້ຂ້ອຍໄປເລືອກ ຢ່າຄິດ ຂ້ອຍບໍ່ໄດ້ມັກເລີຍໄປຢູ່ໃນເມືອງແບບນັ້ນ. ຈະວ່າຄ່າຄອງຊີບມັນສູງສ່ຳໃດ ແລະ ເຈົ້າຕ້ອງເຮັດຫຍັງແດ່ ໄປອາໄສຄວາມຈະເລີນ ເຈົ້າຕ້ອງມີຫຍັງແດ່? ເຮັດວຽກທຸກມື້ ບໍ່ໄດ້ເຊົາ ຫາເງິນຫາເຊົ້າກິນຄ່ຳ. ບາງຄົນເຈົ້າເຫັນບໍ່ຢູ່ໃນເມືອງ ແມ່ນບໍ່? ຄວາມຈະເລີນມັນກໍຈະມາກັບຄວາມລຳບາກຫັ້ນແຫຼະ. ເພາະວ່າເຮັດຫຍັງຄືວ່າຈັ່ງຊັ້ນ? ເຮົາກໍຕ້ອງໄດ້ຫາເງິນສູ້ກັບປາກກັບທ້ອງ. ຄືເຮົາຢູ່ບ້ານນອກນີ້ ຄືຊຸມື້ນີ້ນະ ເອົ້າ ເຮັດໄຮ່ມີເຂົ້າກິນ ເຮັດນາມີເຂົ້າກິນ ມັນກໍໂອເຄແລ້ວເນາະ. ເງິນໃຊ້ເງິນກິນກະມີເລັກໆນ້ອຍໆ ກະໃຊ້ຢູ່ ຊື້ເກັດມາເກືອ ໝາກເຜັດແປ້ງນົວ ກະຫາກິນຕາມທຳມະຊາດ ກະໂອເຄແຫຼະ ສຳລັບຂ້ອຍເດ້. ບໍ່ຮູ້ຄົນອື່ນ ຄົນອື່ນຢ່າເຂົາ ແຕ່ສຳລັບຂ້ອຍນີ້ ຂ້ອຍພູມໃຈໃນຄວາມເປັນບ້ານນອກຂອງຂ້ອຍ. ມີເງິນຊື້ເກືອ ໝາກເຜັດແປ້ງນົວ ມີເງິນເຂົ້າກິນ ຂອງກິນ ຫາກິນຕາມທຳມະຊາດ. ຊຸເຈົ້າຢູ່ໃນເມືອງຈະໄປຫາກິນໃສ? ເອົ້າ ຈັບເງິນເຂົ້າໄປຊື້ຢູ່ໃນຕະຫຼາດ ຈັບເງິນເຂົ້າໄປຊື້ຢູ່ໃນຕະຫຼາດ. ບ້ານຂ້ອຍນີ້ບໍ່ມີໝາກເຜັດນີ້ ຈຳເປັນຄາບໜຶ່ງບໍ່ເພາະ ບໍ່ມີອັນກິນ ບໍ່ມີແປ້ງນົວໄປຂໍເຂົາໄດ້ ໝາກເຜັດບໍ່ມີໄປຂໍໝູ່ໄດ້ ດາມຂ້າວດາມຫຍັງ. ຂ້ອຍພູມໃຈໃນຄວາມເປັນລາວຂ້ອຍ ແລະ ຂ້ອຍບໍ່ມັກ ບໍ່ມັກແທ້ໆ ຜູ້ໃດມາຄອມເມັນເວົ້າໃຫ້ແບບນີ້. ສຳລັບຂ້ອຍນະ ຂ້ອຍພູມໃຈແລ້ວ ຢູ່ສ່ຳນີ້ກໍໂອເຄ. ຄືວ່າຂ້ອຍຢູ່ມາແລ້ວ ຖາມວ່າຂ້ອຍຢູ່ໃນເມືອງໄດ້ບໍ່? ຂ້ອຍກໍຢູ່ໄດ້ ຂ້ອຍກໍໄປຢູ່ຫຼາຍປີມາ ແຕ່ຂ້ອຍບໍ່ມັກ ບໍ່ມັກໃນສັງຄົມໃນເມືອງ ຂ້ອຍມັກຢູ່ແບບນີ້. ຂ້ອຍຢູ່ແບບບ້ານນອກນີ້ ອາດຈະລຳບາກໃນເລື່ອງເສັ້ນທາງ ກໍຍອມຮັບໂຕນີ້ລຳບາກ ແຕ່ຖາມວ່າບໍ່ໄດ້ລຳບາກໃຈເລີຍ ສະບາຍໃຈ. ຢາກກິນເຂົ້າຂຶ້ນເຮືອນໝູ່ ໄປເຫັນໝູ່ກິນເຂົ້າ ກິນເຂົ້າໄດ້. ໃນເມືອງເຈົ້າໄປເຂົ້າໃສ ຮົ້ວເຂົາອ້ອມເບິດ. ເອົ້າ ບໍ່ມີຄຳວ່າພີ່ນ້ອງ ເຈົ້າຕ້ອງຫາກິນ. ອັນນີ້ພີ່ນ້ອງຍັງເປັນ ບໍ່ເຖິງວ່າບໍ່ແມ່ນພີ່ນ້ອງກໍຂໍກິນໄດ້ ແມ່ນບໍ່? ຂ້ອຍວ່າ